ສະບາຍດີຈ້າ, ມື້ນີ້ປັອບຊິພາມາເຮັດເອາະຫຼາມສູດຝັ່ງລາວເນາະ. ກ່ອນອື່ນເຮົາຊິມາຕຽມເຄື່ອງທີ່ໃສ່ເອາະຂອງເຮົາ ມີກະທຽມ, ໃບຂີ້ຫູດ ແລ້ວກະໝາກເຜັດ, ຫອມແດງ. ກ່ອນອື່ນເຮົາຊິມາປຸງນ້ຳປຸງ, ເຮົາກໍຊິໃສ່ແປ້ງນົວ, ໃສ່ເກືອໜ້ອຍໜຶ່ງ, ເຮົາຊິໃສ່ຫົວສີໄຄ, ໃບໝາກຫູດຂອງເຮົາ, ແລ້ວເຮົາຊິມາໃສ່ເຄື່ອງທີ່ເຮົາຊອຍໄວ້ເນາະ. ເຮົາຊິມາໃສ່ຊີ້ນ, ເຮົາຊິໃສ່ຊີ້ນໝູ ຫຼືວ່າໃຜມີຊີ້ນອັນອື່ນກໍໃສ່ໄດ້ຄືກັນ. ຫຼັງຈາກທີ່ນ້ຳຟົດແລ້ວ ເຮົາຊິຕັກໝາກເຜັດ ກະທຽມທີ່ເຮົາຕົ້ມກັບເອາະຂອງເຮົາມາຕຳເນາະ. ຕຳເຮົາຊິໃສ່ໝໍ້ຄືເກົ່າ, ແລ້ວເຮົາຊິມາໃສ່ຜັກເນາະ. ຜັກນີ້ເຮົາຊິໃສ່ເປັນຍອດໝາກອຶ ຫຼືວ່າໃຜທີ່ມີຜັກອັນອື່ນກໍໃສ່ໄດ້ຄືກັນເດີ. ແລ້ວຫຼັງຈາກນັ້ນເຮົາຊິມາຕຳໝາກແຂ້ນໃສ່ເນາະ. ໝາກແຂ້ນຊິເຮັດໃຫ້ເອາະຂອງເຮົາຫອມໆເດີ. ຫຼືວ່າໃຜບໍ່ມັກກໍບໍ່ໃສ່ກໍໄດ້ເດີ ບໍ່ເປັນຫຍັງ. ແລ້ວເຮົາຊິມາເປີດເບິ່ງໝໍ້, ຜັກໃກ້ຊິສຸກແລ້ວ ເຮົາຊິໃສ່ໝາກແຂ້ນຂອງເຮົາລົງໄປເນາະ. ຈັງຫວະນີ້ຫອມໆ ໝາກແຂ້ນແຮງ. ຖ້າຜູ້ໃດມີຕົ້ນຫອມ ໃບນາງຕູ້ກໍສາມາດໃສ່ໄດ້ເນາະ, ມັນຊິເຮັດໃຫ້ເອາະໃຫ້ເຮົາຫອມໆ. ແຕ່ວ່າອັນນີ້ເຮົາບໍ່ມີ ເຮົາບໍ່ໃສ່ກໍບໍ່ເປັນຫຍັງເນາະ. ແລ້ວເອາະຂອງເຮົາກໍສຸກແລ້ວເນາະ. ເປັນຈັ່ງໃດ ເປັນຕາແຊບບໍ່ທຸກຄົນ? ຄັນໃຜຢາກລອງກໍສາມາດໄປເຮັດຕາມໄດ້ເດີ. ບາຍບາຍ.